ບໍ່ແພງລູກຂ້ອຍ ລາວວ່າຊີ້ນະ. ອັນຜູ້ສາວນັ້ນເວົ້ານະ. ຜົວຢູ່ໃສພໍ່ໃຫຍ່? ຜົວຜູ້ໃດນະ? ຜົວລາວເວົ້ານັ້ນນະ ລາວເປັນແມ່ຮ້າງໄດ້ 7 ປີແລ້ວ. ເປັນແມ່ຮ້າງນະ ຜົວລາວນັ້ນຢູ່ເຊໂນ ຜົວເກົ່າລາວນັ້ນຢູ່ເຊໂນນີ້ ຢູ່ຄຸ້ມແນ່ນ ຄຸ້ມຕະຫຼາດນີ້ແຫຼະລາວວ່າ. ແລະ ຕະຫຼາດ ອັນນັ້ນກັນນີ້ ເດີພໍ່ໃຫຍ່ເດີ ກໍໄດ້ເຫິງແລ້ວໄດ໋ລາວວ່າ ໄດ້ 7 ປີແລ້ວໄດ໋ລາວວ່າ. ກໍບໍ່ໄດ້ໄປຫາມາຢູ່ ໄປເທື່ອໜຶ່ງລາວວ່າ ໄປ ຄືວ່າຍາດຂອງຜົວນັ້ນແຫຼະຕາຍ ແລ້ວລາວໄປກິນທານນຳເທື່ອດຽວແລ້ວ ລາວກໍເລີຍບໍ່ໄດ້ໄປຈັກເທື່ອແລ້ວ ເທົ່າປານນີ້ແຫຼະ. ຄັນວ່າມີຜູ້ຮັກ ຂ້ອຍກໍຖາມອັນນັ້ນແຫຼະ ຖ້າວ່າມີຜູ້ມັກຜູ້ຮັກ ເຈົ້າກໍຍັງຊິເອົາຢູ່ບໍ່? ຈັກວ່າແຫຼະ ລາວວ່າ ຄັນຢ້ານເຂົານະບໍ່ແພງລູກຂ້ອຍ ລາວ ຂ້ອຍມີລູກຢູ່ສີ່ຄົນ ຫາກເອົາຜົວ ເອົາຜົວແລ້ວຜູ້ໜຶ່ງ ລາວ ແມ່ຍິງນະ. ມັນສາມແລ້ວດຽວນີ້. ວ່າ ຂ້ອຍກໍເວົ້າ ບໍ່ແມ່ນເວົ້າອັນນັ້ນດອກ ເວົ້າໃສ່ຕົວເອງແດ່ຫັ້ນແຫຼະ. ຖືວ່າມີຜູ້ມັກມານທານຮ້າຍເຈົ້ານັ້ນ ເຂົາຊິເອົາມາເຮືອນມາຫຍັງ ເຈົ້າຊິມາຢູ່ບໍ່? ລາວວ່າ ພໍມາກໍມາ ພໍເມືອກໍເມືອ ລາວວ່າ. ອັນນັ້ນແຫຼະ ອັນນັ້ນ ຜູ້ອັນນັ້ນແຫຼະ ໂທມາບອກຂ້ອຍ ຜູ້ຢູ່ອຸບົນນັ້ນແຫຼະ ເບົາຈະນະນັ້ນແຫຼະ ເບົາຍະຈະນະ. ຜູ້ນັ້ນນະເອົາເບີເອົາເຟສໃຫ້ຕິດຕໍ່ຫາກັນບໍ່? ຫຼາຍໆ ລາວໂທມາຫາຂ້ອຍຢູ່ຊຽງຂວາງ ຫຼວງພະບາງພຸ້ນກໍມີ ຜູ້ສາວນີ້ຢາກໄດ້ຜົວນັ້ນ ລາວກໍໂທມາແຫຼະ ຂ້ອຍໂທໄປຖາມ. ໂອ້ຍ ລາວວ່າ ກະຫຼາຍໆບ່ອນ ລາງບ່ອນກະລາວບໍ່ຖາມຄັກຫັ້ນນະ ລາງບ່ອນກະຂ້ອຍນັ້ນຍັງບໍ່ທັນແລ້ວກັນກັບຜົວກໍມີ. ຍັງບໍ່ທັນໄດ້ວ່າກັນ ຄືກັນກັບລາວເວົ້າຫັ້ນແຫຼະ. ຟັງເບິ່ງປີໃໝ່ ເຊົ້າອັນນັ້ນນະ ປີໃໝ່ນີ້ຍັງບໍ່ນັ້ນລະ ຂ້ອຍຊິໄປໂລດ ໄປຫາອັນລາວນັ້ນວ່າຊັ້ນນະ ຊິມາຫາຂ້ອຍນີ້ ຜູ້ສາວນັ້ນ. ຄັນວ່າປີໃໝ່ມາ ມັນ ຂ້ອຍດຽວນີ້ຫັ້ນ ຂ້ອຍຢາກໄດ້ຢູ່ ຫາກແຕ່ວ່າ ຢ້ານວ່າຂ້ອຍເອົາໄປແລ້ວນະ ຜົວຂ້ອຍໄປວຽນໄປວົນໄປວາຍ ຈັກໜ້ອຍວ່າຊິຢາກຮ້າຍຢາກຂ້າຢາກຕີກັນລາວວ່າ. ແລ້ວຂ້ອຍຍັງບໍ່ທັນນັ້ນ ແປວ່າໃນເດືອນປີໃໝ່ນີ້ ແປວ່າແລ້ວກັນນະ. ຜັດກັນໃນປີໃໝ່ ເດືອນອອກມານີ້ແຫຼະ ເດືອນ 1 ນີ້ແຫຼະ. ລາວວ່ານີ້ນະ ຄົນນັ້ນກໍຢູ່ໃນສະຫວັນເຮົານີ້ແຫຼະ ບໍ່ໄດ້ຢູ່ໄກດອກ. ອັນຜູ້ລາວໂທມາບອກຄືນນີ້ນັ້ນ ລາວຢູ່ອັນປາກຊ່ອງ ປາກຊ່ອງລະຫານາມນີ້. ບໍ່ໄກປານໃດຜູ້ນີ້ເນາະ. ບໍ່ໄດ້ໄກອັນນີ້. ຜູ້ນີ້ນະ ກໍຮູບລາວກໍສົ່ງມາຢູ່ໃນໂທລະສັບຂ້ອຍ ຮູບຜູ້ສາວນະ. ໂອ້ ຈົບໄດ້ລາວວ່າ ຕູ້ເອີຍ ຈົບງາມສາວນີ້. ຂ້ອຍກໍບໍ່ໄດ້ເວົ້າວ່າຫາຈົບຫາງາມໄປເດີ ຫາແຕ່ວ່າຈິດໃຈນະ ຄັນໝູ່ພໍຢູ່ພໍອັນນັ້ນນຳແລ້ວກໍເອົາ ຄັນມັນບໍ່ແມ່ນວ່າລູກເຂົາເມຍຜົວເຂົານະ. ມີແປວ່າເມຍໝູ່ບໍ ອັນນັ້ນໝູ່ລະບໍ່ເອົາ. ຄັນວ່າປະກັນກະມີໃບຢ່າຮອກຢ່າຮ້າງຈົບເຈືອມາເວົ້າກັນຄັກແນ່ແນ່ນອນ ເອົາແນວນັ້ນນະ. ບໍ່ແມ່ນວ່າຊິເອົາໄປໂລໆເລໆເດ້ ເຮົາຢາກໄດ້ເປັນເຮືອນເປັນຊານ ເອົາຜ່ານມາແລ້ວ ອັນນັ້ນແລ້ວເພິ່ນເວົ້າວ່າ ເຫັນຄົນເອົາເຫັນເງົາ ອັນຄຸບ ມັນບໍ່ຖືກ ຂ້ອຍເອົາຜ່ານມານັ້ນ ຄືກັນກັບເອົາມານັ້ນແຫຼະ ເອົາມາຢູ່ນຳກັນ ຈັກໜ້ອຍຜູ້ບ່າວໂທມາ ບັດເວົ້າບັດຮ້າຍແລ້ວ ບັດນີ້ລຶ້ງໆຕິ້ງຂຶ້ນໄປແລ້ວບັດນີ້. ອ້າວ ຈັກຊິເຮັດຈັ່ງໃດ. ຄັນເວົ້າຫຍັງກໍດີ ເວົ້າເຫຼືອໂພດນັ້ນ ຄືກັນກັບອັນນັ້ນແຫຼະ ຂ້ອຍລະບໍ່ໄດ້ຕີ ບໍ່ໄດ້ຂ້າຈັກບາດໃດ ບໍ່ໄດ້ນວດຮອດຄ້ອນຮອດໄມ້ໃສ່ເມຍ ໄປເວົ້າວ່າຂ້ອຍຕີ. ອ້າວ ຜູ້ໃດພໍ່ໃຫຍ່ນະ? ຜູ້ສາວນັ້ນ ຜູ້ສາວນັ້ນຢາກໄດ້ຢູ່ຂ້ອຍ. ແລ້ວຜູ້ນັ້ນເວົ້າວ່າຂ້ອຍຕີລາວ. ປາດ ເວົ້າ ຜູ້ໃດພໍ່ໃຫຍ່ເວົ້າບາດ ອີນາຍໂຮມນັ້ນ ເວົ້າວ່າຂ້ອຍຕີຈົນຢາກຕາຍວ່າ. ອັນນີ້ເວົ້າໄປເປັນຫຍັງກັບຂ້ອຍນະ ຂ້ອຍໂລດມາເວົ້າແນວນັ້ນແນວນີ້ໂລດ ຮອບເມືອຢູ່ອັນເຮືອນນ້ອງຂ້ອຍ ຕອນແລງກໍລັກເມືອໂລດ. ບັດແລ້ວເວົ້າວ່າຂ້ອຍຕີຂ້ອຍຂ້າ ເຈົ້າ ເຈົ້າບໍ່ໄປເອົາກະຢ່າ ຜູ້ນັ້ນຜູ້ນີ້ກັບເວົ້າກັບຂ້ອຍນະ ລາວຕີຂ້ອຍເກືອບຕາຍ. ປາດໂທ້ ຂ້ອຍຍັງຊິໄປຢູ່ໃດ ໄປເຮືອນນັ້ນ ອັນລາວຢູ່ອັນນັ້ນ ຂ້ອຍຮູ້ຈັກຢູ່ ຂ້ອຍມາກ່ອນກໍເຫັນຜົວຫົດຜັກກາດຢູ່ບັກຊອນນັ້ນ. ເພິ່ນນະບໍ່ເຫັນ ມາເທື່ອໜຶ່ງນັ້ນເຫັນເພິ່ນຊານດິບ ຊານກະຕ່າຢູ່ໃນເຮືອນ ຜົວນະຫົດອັນຜັກຢູ່ໃນອັນສວນ ເທື່ອໜຶ່ງອັນສອງສາມເທື່ອແລ້ວຂ້ອຍໄປນີ້ ຂ້ອຍຂຶ້ນທ່າແຂກ ຂ້ອຍມາທາງ ນີ້ເດ້ ພາທາງໜອງບົກ ທາງນາຫວ່າງນີ້. ຂອງຢູ່ບ້ານໜອງລົມນີ້ນະ ໜອງລົມ ໜອງລີນີ້ ເຮືອນກໍຢູ່ໃນກະໂຕຫົນທາງໂລດ ອີນາຍໂຮມນັ້ນ. ຫາກຫຼາຍເທື່ອ ຂ້ອຍຊິໄປ ຂ້ອຍຊິຖາມເບິ່ງ ຂ້ອຍຕີເຈົ້າໃນໃສ? ມື້ໃດຂ້ອຍຕີເຈົ້າ ຊິຖາມມັນຄັກໆເບິ່ງ ກັບອີນາຍນີ້ຍັງບໍ່ໄດ້ຢ່າກັນໃດ. ເວົ້າຜູ້ສາວນັ້ນ ຄັນວ່າເຈົ້າບໍ່ຕີບໍ່ຂ້ານັ້ນ ຄືອີນາຍໂຮມນັ້ນ ຂ້ອຍຊິເອົາຢູ່ ເພິ່ນວ່າ ເວົ້ານຳຜູ້ສາວນັ້ນກໍດີ. ຂ້ອຍລະບໍ່ໄດ້ລົງຕີນລົງມືໃສ່ອີນາຍໂຮມຈັກບາດນະ. ເວົ້າຄວາມສຽບສີແນວອັນ ປາກກ້າວ່າແຂງ ຂ້ອຍກໍຍັງບໍ່ໄດ້ເວົ້ານະກັບອີນາຍໂຮມ. ເທົ່າມື້ດຽວນັ້ນເວົ້າແນວນັ້ນນະ ໂລດປົບຂ້ອຍບັກໃຫຍ່ໂລດ. ໂອ້ຍ ຢາກປົບຕາຍກໍປົບ ລູກຫຼານຂ້ອຍເຫັນກັບຕາປານນີ້. ເລື່ອງຫຼິ້ນນັ້ນຜູ້ບ່າວກໍດີ ບໍ່ແມ່ນວ່າບໍ່ເຫັນ ບໍ່ຫຼີ ຄືກັນກັບເມື່ອເອົາໄປຢູ່ພຸ້ນແລ້ວນີ້. ອັນຜົວນັ້ນຊິຮູ້ຈັກພີສັງ ລົງຫາປາຢູ່ຂອງພຸ້ນ. ທັງນີ້ຜູ້ບ່າວນອນນຳເມຍໂຕກໍຍັງບໍ່ເມືອ ກໍຢ່າຫົວມັນເນາະ ເລື່ອງໃຜເລື່ອງມັນເນາະ. ໜ້າດີຫີກະໂມຍ ຂ້ອຍລະບໍ່ມັກ ຂ້ອຍຄັນເອົາໄປມາເປັນລູກເປັນເມຍ ຖືກເຈົ້າກໍຊິຄືກັນບໍ່? ຫຼືວ່າໃຜຢາກຫຼິ້ນກໍຫຼິ້ນເມຍເຈົ້າ ຂ້ອຍເຊື່ອບໍ່ໄດ້ຂ້ອຍ. ແຕ່ງເປັນນຳເບ້ຍເຈ້ຍເງິນ ບໍ່ແມ່ນວ່າຊິເອົາຜົວງົວເມຍຄວາຍມາຢູ່ ຢາກເປັນ ຄັນວ່າເມຍຫຼິ້ນບ່າວນີ້ ເຮົາກັບຂ້ອຍບໍ່ຢູ່ດີຈັກຄົນໃດ. ແມ່ນເປັນນັ້ນ ເຈັບໆໂຊໆ ນັ້ນໆນີ້ ຫາກມີເລີຍ ອັນບັນດານເທວະດາພຸ້ນ ຢາກໃຫ້ຕາຍນັ້ນ ຄັນຕາຍແລ້ວມັນກໍເອົາຜູ້ນັ້ນ ບັດນີ້ຈັ່ງຊີ້ນະ. ໂດນບັນດານໃສ່ໂລດ. ອັນນີ້ຄືກັນ ລາວກໍຈັກຜົວເລີຍ ຕາຍເບິດທຸກຜົວ. ເອົ້າ ຊິເວົ້າອັນໃດຊັ້ນ? ເອົາຜົວຢູ່ອັນໜອງຄາຍນີ້ກໍຕາຍ ກໍໂຕເຮັດແນວບໍ່ແມ່ນ ແລ້ວຜົວທະຫານຊ້ຳ ບັດມາເອົາຢູ່ອຸບົນນີ້ກໍຕາຍອີກບັດນີ້. ແນວນັ້ນເນາະ ພໍ່ໃຫຍ່ເນາະ. ບັດມາເອົາຢູ່ຮ້ອຍເອັດ ສາມຜົວແລ້ວ ແຕ່ລາວ ຜົວລາວຕາຍນີ້. ເອົ້າ ຊິເວົ້າອັນໃດຊັ້ນ? ຂ້ອຍນຳບໍ່ໄດ້ສືບບໍ່ໄດ້ຖາມນາ ເວລາຂ້ອຍເອົານີ້ກໍດີ ເອົາແລ້ວກໍມານຳກັນ ແຕ່ງແປງ ເບິດຕັ້ງ 20 ກວ່າລ້ານພຸ້ນ ຂ້ອຍເສຍນຳອີນາຍນີ້. ມາແລ້ວກໍຫຼິ້ນບ່າວຫຼິ້ນແພ້ວໄປ ແລ້ວກໍເຮົາກໍຢ່າມັນດອກ ຫຼິ້ນເລື່ອງຂອງໝູ່ຄືກັນລະ. ຜູ້ບ່າວຖາມ ເປັນຈັ່ງໃດຕູ້ ຜູ້ໃໝ່ກັບຜູ້ເກົ່ານັ້ນເປັນຈັ່ງໃດ? ເວົ້າກັບຂ້ອຍນະ ໂອ້ຍ ສິບຜູ້ເກົ່າກໍບໍ່ຊ່ຳຜູ້ໃໝ່ນີ້. ໂອ້ຍ ແມ່ນແຫຼະ ມັນບໍ່ທັນໄດ້ເຫັນ. ມັນເຫັນຕອນໂຕຫຼິ້ນນັ້ນ ບ່າວຄືຂ້ອຍນີ້ກໍຢ້ານໂຕຕາຍ ບໍ່ຈັກແຫຼະບາດນີ້ ຫຼືແນວໃດ? ເອົາເບິ່ງແຫຼະ ມັນຍັງນຳໄປນອນນຳຢູ່ ໝໍອັນຜູ້ມັນເຄີຍນອນນຳເພິ່ນນະ. ເພິ່ນ ໝໍຜູ້ຜົວນັ້ນບໍ່ຊິຮູ້ຫຍັງ. ລົງໄປຫາປາຢູ່ຂອງພຸ້ນ ທັງນີ້ຜູ້ບ່າວນອນນຳເມຍໂຕເສີຍຢູ່. ໂອ້ຍ ເອົາໂລດ ປານນັ້ນບໍ່ພໍ່ໃຫຍ່? ໂອ້ຍ ເຂົາ ຂອງຂ້ອຍກໍຮູ້ຈັກເບິດບ້ານ ແຕ່ນາວາງ ໜອງຫຼອກ ໜອງລີ ອັນເມືອງໜອງບົກ ໜອງເບັກ ວ່າງນັ້ນນະ ຂ້ອຍຮູ້ຈັກເບິດ. ໄປເວົ້າອັນນັ້ນໄປສັງ ບໍ່ແມ່ນຂ້ອຍຊິບໍ່ຈັກ. ຂ້ອຍກຳລັງ ຂ້ອຍ ຫັ້ນ ຂ້ອຍຕາກຮາກໄມ້ ຂ້ອຍຢູ່ໃນຫຼັງຄາອັນດຽວນີ້ນະ ຂ້ອຍກຳລັງ ຂ້ອຍຊິເຮັດຮາກໄມ້ ຂ້ອຍຊິໄປຂາຍບາດນີ້ນະ. ຂ້ອຍຊິໄປຂາຍ ເພິ່ນຊິເຫັນດອກ. ຂ້ອຍໄປຂາຍຮາກໄມ້ ບໍ່ແມ່ນຂ້ອຍຊິໄປຫາເບິ່ງຄົນນະ ຂ້ອຍໄປຂາຍແລ້ວຂ້ອຍກໍເຫັນແຫຼະ ບ້ານເມຍໂຕນັ້ນ ຂ້ອຍກໍຊິໄປ ຂ້ອຍຊິລົງຮອດສາລະວອກ ສາລະວັນທົ່ວເບິດ ຂ້ອຍຊິໄປທົ່ວເບິດນະ. ສະໝອກຊາວມວຍພຸ້ນ